ກາບສະບາຍດີເນາະ ເອັຟຊີ ທັງເມືອງລາວ ທັງໄທ ທັງຕ່າງປະເທດ. ມື້ນີ້ທາງເຮົາກໍບໍ່ໄດ້ໄປໃສເນາະ ຝົນກໍເລີ່ມເຊົາແລ້ວ ພາກັນມາອະນາໄມເຮືອນກ່ອນ. ຮູ້ສຶກວ່າເປື້ອນແຮງເນາະ ກໍເລີຍພາກັນຊິມາອະນາໄມເຮືອນ. ທາງນ້ອງສາວເພິ່ນກໍຊັກເຄື່ອງຢູ່ນອກພຸ້ນເນາະ. ທາງນ້ອງທົງກັບນ້ອງແຫຼ ທາງນ້ອງທົງກັບນ້ອງດິນເພິ່ນ ເວົ້າຜິດ ທາງນ້ອງທົງກັບນ້ອງລິນເພິ່ນມາຖູໃນຫ້ອງເນາະ ເພາະມັນເປື້ອນແຮງອີ່ຫຼີ ເຮົາກໍບໍ່ໄດ້ອະນາໄມຕັ້ງຫຼາຍມື້ແລ້ວ ກໍເລີຍມາອະນາໄມຊະມື້ນີ້ເນາະ. ຖູກ້ຽງແລ້ວບໍ່ນ້ອງ? ຮະ? ຍັງ ຖູບໍ່ເບິດ. ຖູໃຫ້ມັນທົ່ວເດີ ແຖວພຸ້ນກະ ແຖມຖູໃຫ້ມັນແຫ້ງພ້ອມນີ້ ໝ່ອງນີ້ອັນນ້ຳເຫຍໃສ່ນະ. ນ້ອງ ນ້ອງ ຜ້າຫົ່ມມາແດ່ ຜ້າຫົ່ມໃນລົດຈັກຫັ້ນເດ້. ເຮັດຫຍັງ? ໄມ້ທີ່ກັນປະຕູ. ເອົາ ຢູ່ໃນຫ້ອງກໍຫົກແລ້ວແຫຼະເນາະ ດຽວມາຫົກທາງນອກເຮືອນຕໍ່ ເພາະວ່າທາງນອກເຮືອນນີ້ກໍເລີ່ມເປື້ອນແລ້ວ. ເອົາ ຜູ້ນ້ອງສາເພິ່ນເປັນຜູ້ຈັບສາຍໄຟ. ເອົາ ສະບາຍດີນ້ອງສາ. ເອົາ ສະບາຍດີ. ເສື້ອໂຕນັ້ນກໍຊັກເລີຍ ໂຕທີ່ເຈົ້າຈັບມານະ. ຂ້ອຍຊັກແລ້ວ ແຕ່ມື້ນັ້ນພຸ້ນ. ຊັກອີກ. ຊັກອີກບໍ່ລະ? ປັ່ນແຫ້ງເຄື່ອງຂ້ອຍ. ຖູໃຫ້ມັນກ້ຽງໆ ໂລດນ້ອງລິນ. ຂ້ອຍປັ່ນຜ້າຫົ່ມນຳໄດ໋. ບໍ່? ແມ່ນ ຜ້າຫົ່ມ ຖູ. ປັ່ນກໍປັ່ນ ແຕ່ວ່າມັນຊິແຫ້ງທັນເຮົານຸ່ງເຮົາຫົ່ມຢູ່ວ່າຊັ້ນ. ໂອ້ ໄອ້ລົງໄປໃຕ້ຕອກເຫຼັກຕະປູຊິເນາະ. ເດ້ ມັນກໍມີເຫຼັກຕະປູຢູ່ແລ້ວເດ້. ເອີ ກໍໃສ່ເຫຼັກຕະປູ. ນ້ອງລິນ ປອດເດີ ຜັງ ດຶງມາ ດຶງມາ. ຍັງເລີຍ ເອົາສຽບລົດນະ. ຜູກອີກລອບເດີນ້ອງລິນເດີ ເອື້ອຍເຈົ້າໄປຢຽບເປື້ອນອີກແລ້ວ. ຜູກສອງເທື່ອໂລດ. ນ້ອງນ້ອຍ ໄປຖອດນ້ຳເພື່ອນແດ່ ໄປກ່ອນບັດນີ້ ພັນມາຫົ່ມກ່ອນ. ນີ້ນ້ອງລິນ ການຜູກນະແບບນີ້. ໃຜ ໃຫ້ອາດົມບອກ ເຂົາເປັນທາງ ມັນເຮັດແບບມົ້ວຊົ່ວນີ້ ແບບນີ້ເຂົາໃຫ້ ນີ້ ແບບນີ້ ບໍ່ແມ່ນຊິເອົາແບບນີ້ ນ້ອງລິນປັກໄຟມັນລຸກນະ ນ້ອງລິນ ມັນບໍ່ແມ່ນ ເຮັດແບບນີ້ ເປັນເລື່ອງໃຫ້ນ້ອງລິນແຕ່ບໍ່ໃຫ້ ເອີຍ ເຫັນບໍ່ ເຮັດແບບນີ້ເດີ ນີ້ ຖູແບບນີ້ມັນຈະກ້ຽງ ນີ້ ເຮັດແບບນີ້ ມາຈຸ່ມນ້ຳ ຖູອີກເທື່ອໜຶ່ງ ຖູຫຼັງເກົ່າອີກ. ນະ ເຮັດແບບເກົ່າອີກແລ້ວ. ຖູໃຫ້ກະເບິ່ງວ່າໝ່ອງໃດຕົວເອງຖູມາແລ້ວ ແລ້ວກະຕໍ່ກັບຕົວຕົວເອງຖູມາແລ້ວ ກະເບິ່ງໝ່ອງໃດທີ່ຖູມາແລ້ວ ແລ້ວກະມາຈຸ່ມນ້ຳໃໝ່ ແລ້ວກະໝ່ອງໃດຖູແລ້ວກະບໍ່ຕ້ອງຖູ ໃຫ້ກະເບິ່ງວ່າໝ່ອງໃດທີ່ຖູມາແລ້ວນະ. ນນີ້ກະໃກ້ຊິແລ້ວລະ ຫຸບກ້ຽງໆເດີ ຄາບທີ່ມັນຕິດດົນແລ້ວກະຫຸບໆຈົນມັນອອກ ເພາະວ່າຊ່ວງຝົນຕົກເນາະ ເຮົາຍັງບໍ່ໄດ້ຖູເຮືອນເລີຍ ມື້ນີ້ກະເລີຍຊິມາຖູເຮືອນ ໃຫ້ນ້ອງລິນເພິ່ນເປັນຜູ້ຖູເນາະ ໃຫ້ເພິ່ນຮຽນຮູ້ໄປນຳ ໃຫ້ເພິ່ນຮຽນຮູ້ຖູເຮືອນໄປນຳເນາະ. ດຶງມາອີກບາດນີ້ນ້ອງລິນ ດຶງອັນນັ້ນມາອີກ ຊາມມັນ ອັນນັ້ນ. ນ້ອງລິນເພິ່ນກຳລັງຖູເຮືອນເນາະຕອນນີ້ ທາງອ້າຍທົງເພິ່ນກໍເປັນຄົນຂົນເຄື່ອງຂົນຂອງອອກເບິດ ບາດນີ້ທາງນ້ອງລິນເປັນຄົນຖູເນາະອ້າຍທົງ. ຖູສອງເທື່ອເນາະ ມັນຈຶ່ງສະອາດແນວນີ້. ແມ່ນ ເບິດແລ້ວກໍໃຫ້ນ້ອງລິນມາຖູອີກຮອບໜຶ່ງ ເພາະວ່າມັນຫາ ຖ້າແບບມັນຄາບອີ່ຫຍັງເປື້ອນ ມັນແຫ້ງເກີນ ແລ້ວມັນກໍບໍ່ຢາກອອກ ບາດດຽວເນາະ ຖູບາດດຽວກໍ ແມ່ນ ຂ້ອຍໄປຊັກຜ້າຫົ່ມຕອນນີ້ ໄປນ້ອງນ້ອຍ ໄປ ເຮົາໄປຊັກຜ້າຫົ່ມ. ດຽວໃຫ້ນ້ອງລິນເພິ່ນຖູໃໝ່ອີກຮອບໜຶ່ງເນາະ ແຕ່ວ່ານ້ຳເກົ່າກໍມີແຕ່ປ່ຽນນ້ຳ ປ່ຽນນ້ຳໃໝ່ ແລ້ວເຮົາໄປປ່ຽນນ້ຳຄືເກົ່າ. ໃຫ້ນ້ອງລິນເພິ່ນຖູມາວິດນີ້ກ່ອນເນາະ ຈັ່ງເຂົ້າໄປຖູໃໝ່ອີກເທື່ອໜຶ່ງ. ບໍ່ຕ້ອງຖູເຂົ້າໄປຫັ້ນກໍໄດ້ນ້ອງ. ຕອນນີ້ນ້ອງສາເພິ່ນມາແທນນ້ອງລິນເພິ່ນເນາະ ມາປ່ຽນ ຖູສອງເທື່ອ. ມື້ນີ້ເຮົາກໍມາທຳຄວາມສະອາດເຮືອນເນາະ ຊັກເຄື່ອງຊັກຂອງເນາະ. ເຮົາຊັກເຄື່ອງຊັກຂອງ ທຳຄວາມສະອາດເຮືອນເນາະ ເກັບເຄື່ອງອອກໄປຕາກໄປຊັກເບິດເນາະ. ດຽວຈັກໜ້ອຍກໍອອກໄປເບິ່ງຜ້າຫົ່ມເລີຍເນາະ. ຊັກຜ້າຫົ່ມຕູ້ເນາະ ຕອນນີ້ກຳລັງອັນແຫ້ງ ດຽວກໍຊິອອກໄປຕາກຜ້າຫົ່ມເລີຍ. ຖູນີ້ແລ້ວກໍມາຊັກ ຕາກຜ້າຫົ່ມ. ໄອ້ຫົ່ມ ນ້ຳເປື້ອນເນາະ. ຕອນນີ້ຕູ້ຊັກຜ້າກໍຢຸດເນາະ ຊັກເຄື່ອງແລ້ວ ແລ້ວກໍຊັກຜ້າຫົ່ມເນາະ ຖູເຮືອນແລ້ວກໍຊິໄປຕາກເຄື່ອງ. ໄປໄດ້. ລົງໄປບ້ານ ຢູ່ນຳເບີໂທ ລົງໄປ ເອົາໄປພຸ້ນນະ ດຽວນະ ມັນໄດ້ກິນຫຼາຍມັນເຈົ້າ. ຕອນນີ້ກໍຊິແລ້ວເນາະ. ເອົາ ບາດນີ້ແລ້ວແລ້ວເນາະ ຖູ ດຽວ ຖູແລ້ວຮຽບຮ້ອຍເນາະ ບັດນີ້ຂາວໃສເລີຍເນາະ ບັດນີ້. ເອົາ ຖູຮຽບຮ້ອຍແລ້ວ ໃສວິ້ງເລີຍເນາະ ບັດນີ້. ຕອນນີ້ນ້ອງສາເພິ່ນເອົາເຄື່ອງມາຕາກ ພໍ່ແມ່ພີ່ນ້ອງ. ໂດຍ ບາດນີ້ທາງນ້ອງທົງກໍຊິໄດ້ຈົບຄລິບໄວ້ພຽງເທົ່ານີ້ເນາະ. ດຽວມາພົບມາພໍ້ກັນໃນຄລິບໜ້າເນາະ. ທາງນ້ອງທົງກໍຕ້ອງຂອບບຸນຂອບຄຸນທາງ FC ເບິດສູ່ຜູ້ສູ່ຄົນເນາະ ທີ່ເບິ່ງຄລິບຂອງນ້ອງທົງຕັ້ງແຕ່ຕົ້ນຈົນຈົບ ທີ່ບໍ່ຂ້າມໂຄສະນາເນາະ. ທາງນ້ອງທົງກໍຊິຂໍລາໄປກ່ອນເນາະ ພີ່ນ້ອງ. ຂໍກ່າວຄຳວ່າ ສະບາຍດີ ສະບາຍດີ ສະບາຍດີ.